ຈັກຕອກສາມຕົ້ນ. ປົກກະຕິສາມ ແຕ່ວານນີ້ປົກກະຕິ ວານນີ້ພັດຄາຊະ ພະຍາຍາມແດ່ ຍາມໄປແລ້ວກໍເລີຍໄປຫຼິ້ນນຳຜູ້ແທນເພິ່ນ ກິນເຫຼົ້າກິນເບຍ ຕຳຈອກຕຳແກ້ວ ຕີບຸ້ນຕີບານນຳເພິ່ນ ກໍເລີຍບໍ່ໄດ້ເຮັດ ເລີຍຄ່ຳ. ແລ້ວມື້ນີ້ຕື່ນມາຈັ່ງເຮັດ ກໍຢາກຟ້າວແດ່ໜ້ອຍໜຶ່ງ ຊິບໍ່ຄັກປານໃດລະ ເລ່ນເສັ້ນເຫຼົ້າເສັ້ນບໍ່ເຫຼົ້າ ກໍນັ້ນກໍໄດ້. ນີ້ລະເພິ່ນເວົ້າຄົນລາວຊາວພຸດ ຊາວພຸດທະສາສະໜາ ຮີດ 12 ເພິ່ນວ່າຮີດ 12 ແລ້ວນີ້ ທຸກໆເດືອນກໍມີບຸນ ມີບຸນທຸກເດືອນເນາະ ເລີ່ມໄປແຕ່ເດືອນ 1 ເດືອນ 2 ເດືອນ 3 ເດືອນ 4 ເດືອນ 5 ເດືອນ 6 ເດືອນ 7 ເດືອນ 8 ເດືອນ 9 ເດືອນ 10 ມີບຸນທຸກເດືອນ. ອັນນີ້ກໍເດືອນ 9 ນີ້ ບຸນຫໍພະດັບດິນ, ເດືອນ 10 ບຸນຫໍເຂົ້າສາກ, ເດືອນ 11 ບຸນອອກພັນສາ, ເດືອນ 12 ກໍບຸນທາດຫຼວງ ບຸນລອຍກະທົງ ແລ້ວເດືອນ 1 ກໍບຸນກຳ ບຸນຢູ່ກຳຢູ່ພຽງນີ້ ເດືອນ 2 ກໍບຸນພຽງ ບຸນກອງເຂົ້າ ເດືອນ 3 ກໍບຸນເຂົ້າຈີ່ ເດືອນ 4 ກໍບຸນພະເວດ ເພິ່ນວ່າ ເດືອນ 5 ກໍບຸນບັ້ງໄຟ ເດືອນ 6 ກໍບຸນເບີກມະເຫສັກ ສັກບ້ານ 7 ເດືອນ 8 ມີທຸກໆເດືອນ ບຸນ ແຕ່ຄົນເຮົາໄປປະລະບໍ່ໄດ້ ປະຮີດບໍ່ໄດ້ ມີ 12 ຂອງ 14 ປະບໍ່ໄດ້. ານີ້ໄປແນ່ ລົດຖືກຕັດ ເຂົ້າມາສະເໝີ. ເສັ້ນໝໍ.